ນີ້ ເຮົາໄດ້ແລ້ວພີ່ນ້ອງ ຍອດອ່ອນໆ ສວຍໆ ງາມໆ ໂອ້ຍ ຕາສະອອນພີ່ນ້ອງເອີຍ. ນີ້ຄືຍອດມະລະຂີ້ນົກ ຫຼື ຜັກໄຊເນາະ ເອີ້ນແຕກຕ່າງກັນໄປ. ອັນນີ້ເຮົາກໍຊິລວກເນາະ ເຮົາຈະລວກແລ້ວກໍມາກິນກັບປົ່ນ ກິນກັບປົ່ນປາດຸກນະ ກໍອາຫານບ້ານເຮົາເນາະພີ່ນ້ອງເນາະ. ໄດ້ຍິນສຽງຈວດຈາດ ຈວດຈາດພີ່ນ້ອງ ໄດ້ສຽງນ້ຳບໍ່ ສຽງນ້ຳບໍ່ພີ່ນ້ອງ? ດຽວເຮົາໄປເບິ່ງນ້ຳນຳກັນ. ໂອ້ຍ ເຂົ້າໂພດເພິ່ນກໍໄດ້ ຈະແມ່ນງາມພີ່ນ້ອງເອີຍ. ເບິ່ງແມ່ ແມ່ນໂຕອີ່ຫຍັງເນາະມາກິນນີ້? ນີ້ ລຽບຮ້ອຍ ລຽບຮ້ອຍ ລຽບຮ້ອຍ. ນີ້ເຈາະມາແລ້ວ ລຽບຮ້ອຍພີ່ນ້ອງເອີຍ. ເອົ້າ ຕົ້ນນີ້ກໍລຽບຮ້ອຍ. ໂອ້ຍ ຈະແມ່ນໝານຄັກບາດທີນີ້. ນີ້ ໝຸນອຸຍປຸຍອາຍະບາດນີ້. ບໍ່ໄດ້ກິນຈ້ອຍປີນີ້. ໜູຂ້ອນຂ້າງຈະຫຼາຍເດ້ປີນີ້ເດີ ໜູຫຼາຍແຮງ. ອັນນີ້ກໍປູກໄວ້ກິນນະ ປູກໄວ້ກິນນະ ເພາະວ່າເປັນສວນກ້ວຍນຳແດ່ ໝາກຄາລາໂດແດ່ ປະສົມປະສານກັນໄປ ເລີຍເອົາເຂົ້າໂພດລົງໜ້ອຍໜຶ່ງ ພໍໄດ້ກິນເນາະນະ. ເອົາ ຊົມບັນຍາກາດນ້ຳຈວດຈາດ ຈວດຈາດຢູ່ພີ່ນ້ອງ. ໂອ້ຍ ເຢັນຄັກ. ນີ້ຄືຕົ້ນໝາກຄາລາໂດນະຄັບ ໄດ້ 3 ປີແລ້ວ ເປັນປີໜ້າເນາະ ປີໜ້າໜ້າຈະເປັນໝາກເປັນຜົນເລີຍເນາະ. ເປັນສວນປະສົມປະສານ ນີ້ ກ້ວຍ ກ້ວຍນ້ຳວ້າ ກ້ວຍນ້ຳວ້ານະຄັບ. ເບິ່ງນ້ຳພີ່ນ້ອງ ໜາວເດ້ ໜາວເດ້ພີ່ນ້ອງເອີຍ ໜາວຢູ່ເດ້ນີ້. ນ້ຳກະຮູ້ສຶກວ່າໃກ້ຈະໃສແລ້ວເນາະ ໃກ້ຈະໃສແລ້ວ ເພາະວ່າບໍ່ມີຝົນເນາະ ຝົນຖິ້ມ ຝົນໝົດແລ້ວ ບໍ່ມີຝົນແລ້ວ ກະນ້ຳເລີ່ມໃສ ດຽວຈະໄດ້ຫາປາກັນເນາະ. ເຮົາຈະມາດຳປານຳກັນເດີພີ່ນ້ອງເດີ. ຖ້ານ້ຳມັນໃສພໍເຫັນແລ້ວ ເຮົາກໍຈະມາດຳປານຳກັນ. ນີ້ ຄວາມເຢັນພີ່ນ້ອງ ເຢັນແຮງ ເຢັນແຮງ ເຢັນແຮງ. ເອົາ ອັນນີ້ເຂົາເຈົ້າອັດຄອນເດ້ນີ້ເດີ ອັດຄອນ ອັດຄອນນີ້ ເຈົ້າອັດຄອນ ເຈົ້າອັດຄອນ ເພາະວ່າປາຢູ່ຝັ່ງນີ້ເນາະ ປາຢູ່ຝັ່ງນີ້ ອາດຈະໄດ້ຫຼືບໍ່ໄດ້ປາກໍບໍ່ຮູ້ນຳເພິ່ນເດີ ອັນນີ້ເພິ່ນອັດມາແລ້ວ. ກໍໜ້າຈະໄດ້ຢູ່ ເປັນປາ ເປັນປາພັນເນາະ ປາພັນ ປາໜັງ. ອັນນີ້ກໍເປັນບັນຍາກາດຍາມມື້ແລງບ້ານວາເສັງເດີນະຄັບ. ສະໄໝກ່ອນວາເສັງ ຊ່ວງຕາມຫາຫຼັກກິໂລເນາະ ວາເສັງກະມາ ພາພີ່ພານ້ອງມາເລາະຊົມບັນຍາກາດເນາະ ສະໄໝກ່ອນປີກາຍ ປີກາຍນະຄັບ ປີກາຍເດີນະຄັບ. ອາດຈະບາງຊ່ວງກໍອາດຈະເຫັນໄຄໆຜ່ານແດ່ ບາງຊ່ວງກໍບໍ່ຄ່ອຍເຫັນແດ່ເນາະ ເພາະວ່າຊ່ວງວາເສັງມານັ່ງໄລຟ໌ສົດກໍນັ່ງເປັນໝ່ອງເປັນໝ່ອງເນາະ ນະຄັບ ນະຄັບ. ນີ້ກໍເປັນບັນຍາກາດບ້ານວາເສັງເດີນະຄັບ. ເອົາແຄ່ນີ້ກ່ອນເນາະ ວາເສັງກໍຈະໄດ້ກັບເມືອເຮືອນ ກັບເມືອເຮືອນ ເຮັດກັບເຂົ້າກັບນ້ຳກັນເດີນະ ກັບເຮັດກັບເຂົ້າກັບນ້ຳກ່ອນ. ເອົາ ຜູ້ໃດຮ້ອນກໍມາອາບນ້ຳໄດ້ເດີນະຄັບ. ສຳລັບຄລິບນີ້ກໍວາເສັງຝາກເທົ່ານີ້ກ່ອນເດີ ຂອບຄຸນຂອບໃຈຫຼາຍໆເດີ ເຂົ້າມາໃຫ້ກຳລັງໃຈວາເສັງນະຄັບ. ນີ້ພີ່ນ້ອງ ນີ້ມະລະຂີ້ນົກ ມະລະຂີ້ນົກ ຄົມໆອ່ອນໆ ພີ່ນ້ອງ ໄດ້ລູກໜຶ່ງ ລູກອ່ອນໆ ສວຍໆ ງາມໆ. ເກັບເອົາກ່ອນ ເກັບເອົາກ່ອນ ໄດ້ຫຼາຍເຕີບແລ້ວພີ່ນ້ອງ ຫຼາຍເຕີບ ຫຼາຍເຕີບແລ້ວ. ເອົ້າ ມືຂ້າງດຽວ ຂ້າງໜຶ່ງຈັບກ້ອງຢູ່ ນີ້ນະ. ມັກຫຼາຍໆເດີ ນີ້ກໍແມ່ນໝົດພີ່ນ້ອງ ນີ້ກໍແມ່ນໝົດເລີຍ. ໂອ້ຍ ຊ່ວງນີ້ເພິ່ນວ່າມີໝາກເນາະ ຫາເບິ່ງກ່ອນເດີ. ມັນຄືບໍ່ເຫັນໝາກມີຫຼາຍ ມີໜ້ອຍແທ້ບາດນີ້. ນີ້ແມ່ນໝົດພີ່ນ້ອງ. ສະບາຍດີ ສະຫວັດດີຄັບ. ມື້ນີ້ພາພີ່ນ້ອງມາເລາະເກັບຜັກຍາມມື້ແລງພີ່ນ້ອງ. ເຂົ້າລະດູໜາວແລ້ວເດີພີ່ນ້ອງບ້ານເຮົາ. ກໍຮັກສາສຸຂະພາບດ້ວຍເດີທຸກຄົນເນາະ. ອາກາດໜາວແລ້ວກໍໃສ່ເສື້ອຜ້າໜານະ ໃສ່ເສື້ອໜາເພື່ອອົບອຸ່ນຮ່າງກາຍເນາະ ນະຄັບ. ຝາກຮັກສາສຸຂະພາບທຸກຄົນເດີນະຄັບ. ມື້ນີ້ພາເສັງພາພີ່ນ້ອງໄປເກັບຜັກ ເບິ່ງວ່າຊິໄດ້ຜັກຫຍັງມາກິນແດ່. ເຮົາກໍບໍ່ໄດ້ມາດົນເນາະ ຫຍ້າກໍຮົກພີ່ນ້ອງເອີຍ. ເລາະຈັ່ງຊັ້ນແຫຼະ ບໍ່ຮູ້ວ່າໄດ້ຜັກຫຍັງ ຫາຢູ່ຫາກິນຕາມພາສາບ້ານນອກເຮົາເນາະ. ບໍລິເວນນີ້ກໍເປັນສວນເນາະ ສວນສົ້ມຂຽວຫວານເກົ່ານະ. ຫຼາຍປີກ່ອນ ໂອ້ຍ ສົ້ມຂຽວຫວານປູກງາມໆນະ ແຕ່ດຽວນີ້ກໍບໍ່ຄ່ອຍມີແລ້ວເນາະ ໝົດແລ້ວນະຄັບ. ຕອນຜົມຢູ່ນີ້ກໍເປັນຢູ່ທາງຫຼັງອຸໂມງລົດໄຟລາວຈີນເນາະ. ຫ່າງຈາກໝ່ອງຜົມຢືນໄປຫາອຸໂມງກໍປະມານຢູ່ 100 ກວ່າແມັດນະ 100 ກວ່າແມັດນີ້ແຫຼະ. ແຕ່ວ່າໄດ້ຍິນຂ່າວວ່າອີກບໍ່ດົນເນາະ ທາງດ່ວນຈະມາຕົງນີ້ນະຄັບ ຈະມາຕົງນີ້ ຊື່ບໍລິເວນນີ້ນະ ບໍລິເວນນີ້ເນາະ ນະຄັບ. ທາງດ່ວນຈະມາຕົງນີ້ນະຄັບ. ຄືວ່າທາງດ່ວນເພິ່ນກໍເຮັດຄຽງຂ້າງ ຄຽງຄູ່ກັບອັນລົດໄຟເນາະ ຄຽງຄູ່ກັນໄປນະ ນະຄັບ. ຖືວ່າຖືກດິນສວນຜູ້ໃດກະຄ່ອຍໄກ່ເກ່ຍເອົາເນາະ ຄືປະສົບການທີ່ຜ່ານມາຫຼາຍຄົນກະຖືກຢູ່ເນາະ ຖືກກັບອັນເຈົ້າຂອງສວນເພິ່ນກະໄກ່ເກ່ຍກັນໄດ້ຢ່າງລົງຕົວນະຄັບ. ກໍເປັນຫ້ວຍເດີ ຢູ່ຂ້າງລ່າງເດີ ຫ້ວຍ ມີສຽງນ້ຳຈວດຈາດຈວດຈາດຢູ່. ນີ້ຜັກເຮົາພີ່ນ້ອງ ນີ້ເຫັນບໍ່ນີ້ ນີ້ແຫຼະ ມະລະຂີ້ນົກນະ ມະລະຂີ້ນົກນະ. ນີ້ຄືຍອດມະລະຂີ້ນົກ ຫຼືວ່າຜັກໄຊເນາະ ຫຼືວ່າຜັກໄຊນະ ລຽກແຕກຕ່າງກັນໄປ ແຕ່ວ່າບາງຄົນກໍມະລະຂີ້ນົກ ຫຼືຜັກໄຊ. ຈັ່ງໃດເຮົາຈະເກັບເອົາເນາະ ເກັບເອົາໄປລວກກິນກັບປົ່ນນະ ກິນກັບປົ່ນເດີນະ. ງາມໆ ບັດນີ້ ໂອ້ຍ ລຸ້ນນີ້ຂົມເດີພີ່ນ້ອງເດີ. ໝາກກໍເອົາ ຍອດກໍເອົາເນາະ ລຸ້ນນີ້ຂົມແຮງ. ສຳລັບຜູ້ໃດມັກຂົມເນາະ ສາຍຂົມໆນີ້ ຄັກຂະໜາດ. ນະ ເຮົາກໍເລາະມາຕົງນີ້ ໂອ້ ມັນກໍມີຫຼາຍຢູ່ພີ່ນ້ອງເອີຍ ມີຫຼາຍນະ ງາມໆ. ນີ້ ໄດ້ແລ້ວມື້ແລງນີ້ ໂອ້ຍ ຫຼາຍໆ ແມ່ນໝົດພີ່ນ້ອງເອີຍ ນີ້ກໍແມ່ນໝົດເລີຍ ຍອດອ່ອນ ຍອດອ່ອນເນາະ. ນະ ມາເກັບນຳກັນພີ່ນ້ອງເອີຍ. ນີ້ ໂອ້ຍ ໄດ້ງາມຄັກ ງາມຄັກພີ່ນ້ອງ. ນີ້ ງາມໆໂລດບາດນີ້ ເຮົາຈະເດັດເອົາແຕ່ຍອດອ່ອນໆເນາະ ເອົາແຕ່ຍອດອ່ອນໆ. ນີ້ ໄດ້ງ່າໄມ້ເດ້ ໃບໄມ້ເດ້ ໄດ້ໃຈອອກ. ນີ້ ຕົວນີ້ງາມແຮງ.